ສະບາຍດີປ້າລຸງ. ສະບາຍດີພີ່ນ້ອງ. ແມ່ລ້າງເລີຍ ມາກິນເຂົ້ານະລູກເອີຍ ມາຊື້ເຂົ້າກັບອົບ ມື້ຄືນມາເຕ້ເຮັດອົບພີ່ນ້ອງ. ກິນແລ້ວກິນ ບໍ່ກິນນະ. ເອົາ ຄືບໍ່ກິນເຂົ້າ? ມັນກໍບໍ່ໄດ້ເປັນຫຍັງ. ມັນບໍ່ໄດ້ເປັນຫຍັງ ມັນຄືບໍ່ກິນລະ? ດົມ ມັນກໍຊິເປັນ ມັນຈະເປັນຫຍັງ ບໍ່ໄດ້ເປັນຫຍັງ. ມັນນັ້ນລະບໍ່ກິນ ມັນເປັນຫຍັງ ມື້ເຊົ້າມັນກິນຫຍັງ ບໍ່ໄດ້ກິນຫຍັງ. ບໍ່ ຈ້ຳນ້ຳ. ຈ້ຳນ້ຳເນາະ ຈ້ຳນ້ຳ ເຫັນບໍ່ ນີ້ແຫຼະ ເມື່ອຍ ເມື່ອຍ ເມື່ອຍ. ກິນໃສ່ເຂົ້ານີ້ຈ້ຳນ້ຳນີ້. ໂອ້ ກິນບໍ່ ກິນໃສ່ເຂົ້າໃສ່ນ້ຳ. ຢ່າ ມັນບໍ່ເຄີຍກິນ ມັນບໍ່ຢາກ ມັນກິນ ລອງກິນບໍ່ ມັນແຊບ ປ້ອນກິນໜຶ່ງມັນແຊບ ມັນກໍກິນໄດ້. ກິນກັບເຂົ້າມາ ອັນນັ້ນນະ. ມັນໃສ່ເຂົ້າ ຄືໝູມັນໃສ່ເຂົ້ານະ. ນ້ອງບອນຍັງບໍ່ໄດ້ໄປໂຮງຮຽນ ໃຫ້ຢູ່ເປັນໝູ່ແມ່ກ່ອນພີ່ນ້ອງເອີຍ. ກິນ ກິນ. ຕັກນ້ຳໃສ່ນ້ຳ ລວກນ້ຳໃສ່ຈານໃຫ້ມັນ ຕັກ ຕັກຊີ້ນໃຫ້ນ້ອງ ນະ ຕັກນ້ຳຕັກຊີ້ນໃຫ້ມັນ ກໍເລີຍ ແລ້ວກໍໃຫ້ມັນກິນແບບ ອັນນັ້ນ ເຂົ້າມັນກິນ. ໂອ້ ກໍຊິບໍ່ໄດ້ຢູ່ແລ້ວ ເພິ່ນຊິໄປໄທແລ້ວພີ່ນ້ອງເອີຍ ໄປເຮັດງານໄທແລ້ວ. ກິນລູກ ນີ້ຈ້ຳນ້ຳ ຈ້ຳນ້ຳໃຫ້ບໍ່ ເອີ ຈ້ຳນ້ຳ. ເອີ ກິນເຂົ້າແບບຈັ່ງໃດນະ ກິນຄືບໍ່ຢາກ ບາດເວລາເຮົາບໍ່ປ້ອນພັດ ເອີ ຢາກແລ້ວບາດນີ້. ເວລາເຮົາຊິພັກຜ່ອນບາດນີ້ ເຮົາເຮັດຫັ້ນເຮັດນີ້ລະ ເຮົາຢາກພັກຜ່ອນແລ້ວບາດນີ້ ຢາກເຂົ້າ ຢາກເຂົ້າແລ້ວບາດນີ້ ວົນເຮົາແລ້ວບາດນີ້ ແອບສໍ່ແລ້ວພີ່ນ້ອງເອີຍ. ບໍ່ກິນຫຍັງ ນ້ຳກໍບໍ່ກິນ. ກິນເຂົ້ານີ້ ອັນນີ້ກິນເຂົ້ານີ້ ມັນນີ້ ອັນນີ້ ເອີຍ. ແລ້ວມັນບໍ່ກິນ ຕ້ອງປ້ອນ. ກິນເຂົ້ານີ້ໂຕ ເອົາໄວ້ ອ້ຳໆ ໄວ້ ອ້ຳໆ ນີ້ ກິນເຂົ້ານີ້ ອ້ຳໆ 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 ຫັ້ນເດ ຫັ້ນເດ. ກໍມັນກໍບໍ່ກິນ ວ່າມັນກິນເຫຼືອຢູ່ບໍ່ຫຼາຍ. ເຂົ້າກັບໝາກມ່ວງ ພີ່ນ້ອງເອີຍ ຂ້ອຍ. ກິນເຂົ້າລະ ກິນເຂົ້າລະ. ກິນເຂົ້າກັບໝາກມ່ວງ ພີ່ນ້ອງ ໂອ້ນນະ. ຢາກຫຼິ້ນນຳ ບໍ່ໄດ້ຢາກກິນນະ ນ້ອງຂ້ອຍຕີແຕ່ເບິ່ງເດີ. ລູກກະສໍ້ ພີ່ນ້ອງ ຄືແບບສໍ້ຄື FC ເຫັນນີ້ແຫຼະນີ້ ແບບນີ້ແຫຼະ ຢາກຫຼິ້ນ ຢາກອັນນັ້ນຊື່ໆ ແຕ່ພໍເຮົາບໍ່ໃຫ້ຫຼິ້ນ ຍັງຂັດໃຈ ແລ້ວກະໄຫ້ແລ້ວບັດນີ້ ໄຫ້ແລ້ວບັດນີ້ ໄຫ້ ຂັດໃຈແລ້ວກະໄຫ້. ບໍ່ແມ່ນວ່າຂີ້ຖີ່ ຄັນຢາກກິນກໍຄືຢາກໃຫ້ກິນຫັ້ນນະ ພີ່ນ້ອງ ບໍ່ໄດ້ຂີ້ຖີ່ດອກລູກເຕົ້າ ບໍ່ຢາກໃຫ້ຫຼິ້ນ. ກິນເຂົ້າໂຕ. ກິນຊື່ໆ ນີ້ນະ ບໍ່ໄດ້ກິນ ກິນເຂົ້າ ກິນສະໄຕແມ່. ມີ FC ເພິ່ນເວົ້າເນາະ ພີ່ນ້ອງເນາະ ເວົ້າຄຳໃດອອກມາກໍມີແຕ່ວ່າເປັນໂລກຫົວໃຈ ມີແຕ່ວ່າໂລກຫົວໃຈເນາະ. ຈັກຊິໃຫ້ຂ້ອຍວ່າແນວໃດ ຂ້ອຍກໍເວົ້າຕາມໝໍ ພີ່ນ້ອງເອີຍ. ໝໍວ່າຂ້ອຍເປັນໂລກຫົວໃຈ ປະສາດ ໂລກປະສາດຫົວໃຈເນາະ ເພິ່ນເວົ້ານະ ແພດໝໍເພິ່ນເວົ້າ. ຂ້ອຍກໍບໍ່ຮູ້ວ່າທາງໄທເພິ່ນເອີ້ນໂລກອີຫຍັງເນາະ ພີ່ນ້ອງ. ຂ້ອຍກໍເວົ້ານຳແພດນຳໝໍເດີ ພີ່ນ້ອງເດີ. ດຽວຊິໄດ້ເປັນໂລກຫົວໃຈສົມໃຈ ດຽວກໍຊິໄດ້ຕຸຍໄວໆ ວ່າຊັ້ນ ເພິ່ນເວົ້າ. ໂລກທີ່ເກີດຂຶ້ນໃນຮ່າງກາຍນີ້ ບໍ່ມີໃຜຢາກໃຫ້ມັນເກີດດອກ ພີ່ນ້ອງ ແລ້ວກໍບໍ່ມີໃຜປາດຖະໜາຢາກໃຫ້ມັນເປັນ ພີ່ນ້ອງເອີຍ. ໃນເມື່ອທີ່ເຮົາເປັນແລ້ວ ເຮົາໄປກວດ ແພດໝໍເພິ່ນເວົ້າ ເຮົາກໍເວົ້າຕາມແພດຕາມໝໍ. ມັນບໍ່ແມ່ນວ່າເຮົານີ້ຊິເວົ້າຂຶ້ນມາເອງ ຢາກເປັນ ຮຽກຮ້ອງຄວາມສົນໃຈຈາກອັນຜູ້ໃຫຍ່ໃຈດີຈັ່ງຊັ້ນຈັ່ງຊີ້ເນາະ ຕາມອັນເພິ່ນເວົ້າຫັ້ນນະ. ໂອນເດີ ຂຽວໂອນເດີ ເພິ່ນເວົ້າຫັ້ນນະ ພີ່ນ້ອງ. ຂ້ອຍວ່າການທີ່ເຈັບເປັນເອັນອຸ່ນນີ້ ກໍບໍ່ໄດ້ມີຂ້ອຍຄົນດຽວທີ່ເຮັດກ່ຽວກັບໂຊຊຽວແລ້ວມາເປັນຫັ້ນນະ ພີ່ນ້ອງ. ຫຼາຍຄົນທີ່ເປັນຢູທູບເບີແລ້ວກໍເຈັບເປັນເອັນອຸ່ນນີ້ນະ ທີ່ເພິ່ນໄປນອນໂຮງໝໍ ເພິ່ນກໍຖ່າຍຄອກຖ່າຍຄລິບຫັ້ນນະ ຫຼາຍຊ່ອງ ບໍ່ແມ່ນວ່າຊ່ອງຂ້ອຍຊ່ອງຜູ້ດຽວ. ເລື່ອງເຈັບເລື່ອງເປັນນີ້ກໍຄືກັນ ມັນບໍ່ມີໃຜປາດຖະໜາຢາກໃຫ້ເປັນ. ເລື່ອງຂ້ອຍເວົ້າເປັນໂລກຫົວໃຈ ຂ້ອຍກໍເວົ້າຕາມແພດຕາມໝໍ ແພດໝໍເພິ່ນເວົ້າ ຂ້ອຍກໍເວົ້າຕາມເພິ່ນ. ຊິໃຫ້ເພິ່ນວ່າຂ້ອຍເປັນໂລກຫົວໃຈ ປະສາດຫົວໃຈ ແລ້ວຊິໃຫ້ຂ້ອຍເວົ້າເປັນໂລກອື່ນໆບໍ ເບົາຫວານ ຄວາມດັນ ແບບນີ້ບໍ? ເພິ່ນກໍບອກໃຫ້ກິນຢາ ເພິ່ນບອກໃຫ້ກິນຢາໄປເລື້ອຍໆ ມາກວດເບິ່ງ ມາກວດເບິ່ງ ເພິ່ນບອກມາກວດເບິ່ງ. ແລ້ວກໍບໍ່ຢາກໃຫ້ຂ້ອຍນະຄຽດເນາະ ເຮັດຈິດໃຈປົກກະຕິ ເຖິງຊິມີເລື່ອງມີຫຍັງກໍຢ່າ ຈິດໃຫ້ມັນປົກກະຕິ ຈິດໃຈເຈົ້າໃຫ້ປົກກະຕິ ແພດໝໍເພິ່ນກໍແນະນຳ ເພິ່ນກໍບອກຂ້ອຍແນວນີ້. ຂ້ອຍບໍ່ຮູ້ວ່າຊິເປັນຄົນປະເພດໃດເນາະ ເຫັນຄົນອື່ນເປັນແຫຼະ ມີຄວາມສຸກຫັ້ນນະ ມີຄວາມສຸກ ມີຄວາມແບບວ່າ ແລ້ວກໍເວົ້າມ່ວນປາກເຈົ້າຂອງຫັ້ນນະ ພີ່ນ້ອງເອີຍ. ຢາກໃຫ້ຮູ້ວ່າ ເອົາໃຈເຂົາມາໃສ່ໃຈເຮົາ ເລື່ອງແບບນີ້ມັນບໍ່ມີໃຜຢາກໃຫ້ມັນເກີດ ບໍ່ມີໃຜຢາກໃຫ້ມັນເປັນ. ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເພິ່ນຊູກໍສາທຸ ຂ້ອຍກໍບໍ່ໄດ້ປະໝາດຍາດຄຸນເພິ່ນ ພີ່ນ້ອງເອີຍ ຂ້ອຍກໍຍໍໄວ້ບົນຫົວຂ້ອຍ ແຕ່ວ່າອັນເຂົາມາເວົ້າໃຫ້ເຮົານີ້ນະ ແລ້ວເພື່ອມີຄວາມສຸກໃຈຕົວເອງ ເຂົາມາເວົ້າໃຫ້ ມາອັນນ່າ ເວົ້າໃຫ້ຄົນອື່ນ ແລ້ວຕົວເອງມີຄວາມສຸກບໍ່ ຫຼືວ່າໃດ ບໍ່ຮູ້ວ່າເປັນຄົນປະເພດໃດ ພີ່ນ້ອງເອີຍ. ອີ່ມແລ້ວລູກ ກິນນ້ຳບໍ່? ໂອໂຕ້ກໍບໍ່ກິນຊ້ຳແຫຼະ ຂ້ອຍກໍຊິຢາແລ້ວ ພີ່ນ້ອງ ຫາກິນຢາກິນຍົມເອົາ. ເພິ່ນບໍ່ຢາກເຂົ້າ ກິນນ້ຳ ກິນອັນລົງ ແລ້ວກໍຊິກິນຢາ. ແລ້ວກໍກິນໝາກມ່ວງ ກິນໝາກມ່ວງ. ໄປແລ້ວພີ່ນ້ອງເອີຍ ຄລິບນີ້ກໍໄດ້ ພໍ້ກັນຄລິບໜ້າເດີ. ໂອໂຕ້ກໍບໍ່ກິນເຂົ້າ ນ້ອງບອນອອກໄປກິນນ້ຳ ຍັງບໍ່ໄດ້ອີ່ມ ພີ່ນ້ອງເອີຍ. ພໍ້ກັນຄລິບໜ້າ ພີ່ນ້ອງເອີຍ. ນັ້ນແຫຼະ ອ້ນກໍເວົ້າໃນອັນ ແລ້ວວ່າ ເປັນຫຍັງເວລາຄົນເຈັບຄົນເປັນ ເປັນຫຍັງໃຫ້ກຳລັງໃຈກັນບໍ່ໄດ້ບໍ່ຫັ້ນນະ? ເປັນຫຍັງຕ້ອງຢາກມາເວົ້າແດກດັນໃຫ້ກັນ ກໍຄືແບບຢາກໃຫ້ຕາຍ ຢາກໃຫ້ຕາຍຢ່າງດຽວຫັ້ນນະ ພີ່ນ້ອງ. ມີແຕ່ຢາກໃຫ້ເຮົາຕາຍແຫຼະ ເຫັນເຮົາຕາຍ ເຮົາປະອັນຕາຍແລ້ວເລີຍ ເຂົາຄືຊິມີຄວາມສຸກບໍ່ຫັ້ນນະ? ຄຳເວົ້າຫັ້ນນະ ຄຳເວົ້າຄຳຈາເລີຍ ເຈົ້າບໍ່ຢ້ານມັນເກີດຂຶ້ນແດ່ບໍ່ກັບຕົວເອງ ຫຼືວ່າຄົນລອບຂ້າງຫັ້ນນະ ພີ່ນ້ອງເອີຍ. ຢາກໃຫ້ເຂົ້າໃຈ ໃຈເຂົາໃຈເຮົາ ພີ່ນ້ອງເອີຍ. ກໍຢາກເອົາໃຈເຮົາໄປໃສ່ໃຈເພິ່ນ ບໍ່ມີຄືຂ້ອຍຄືກັນ. ຂ້ອຍເປັນແບບນີ້ ຂ້ອຍອຸກໃຈບໍ່? ຂ້ອຍກໍອຸກໃຈ. ຂ້ອຍຢາກເປັນບໍ່? ຂ້ອຍບໍ່ໄດ້ຢາກເປັນເລີຍ. ຂ້ອຍແຮ່ງຢາກມີຊີວິດຢູ່ກັບລູກກັບເຕົ້າໄປນານໆ ໄປຕະຫຼອດຊີວິດຈົນແກ່ຊະລາພຸ້ນແຫຼະ ພີ່ນ້ອງ. ໃນເມື່ອອາຍຸເຮົາບໍ່ ຫຼືວ່າສຸຂະພາບຮ່າງກາຍເຮົາມັນເປັນມາແນວນີ້ ເຮົາກໍຕ້ອງທຳໃຈ. ເອົາແຮງເວົ້າກັນແຮງຍາວ ພີ່ນ້ອງເອີຍ. ໄປແລ້ວເດີພີ່ນ້ອງເດີ ສະບາຍດີພີ່ນ້ອງ.